ະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງນ້ອງອູລອງຊານ. ໄປພໍພາໄປທີ່ນີ້ເລີຍຫວາ? ໄປຊື້ໄຂ່ມາຂາຍກ່ອນທຸກຄົນ. ສັ່ງເຂົາເຈົ້າເອົາມາ ເຂົາເຈົ້າກໍບໍ່ເອົາມາໃຫ້. ຊິພາໄປທຸກຄົນໄປເບິ່ງຟາມໄຂ່ເດ້ ຈັກມັນເປັນແນວໃດ. ເຄີຍໄປແຕ່ດົນລະ ເຄີຍເຫັນແຕ່ບໍ່ເຄີຍເຂົ້າໄປເນາະ. ແມ່ກໍເຄີຍລ້ຽວໄປ. ພຸ້ນນະ ກິນເຂົ້າມື້ນີ້ພຸ້ນນະ. ແມ່ກໍຂອບເພິ່ນວ່າເຈົ້າໂທ ຂ້ອຍໂທ. ແມ່ ອີແມ່ກໍໂທບອກສາວຄູນມາກິນໝ້ຽງນີ້ແມ່. ສາວຄູນໄປສົ່ງບັກນັ້ນ ເຫັນບໍ່ ເງິນເຂົ້າ 300,000. ເອີ ເຫັນແລ້ວຫວາ? ແມ່ອັນເອົາເງິນໃຫ້ເພິ່ນໄປກັບບັກໂຈນກັບນີນາ ໄປກໍໄດ້ຮູ້ບໍ່ມີເງິນສົດ. ມານີ້ຫວາ? ແມ່ທອງອຸກາ ໂອ້ຍ ປະທານ ອັນໂອນຕ້ອງຫັ້ນລະຊິເອົາຢູ່ນີ້ໃຫ້. ແມ່ເອົາຢູ່ຮ້ານ. ດຽວເອົາເງິນກ່ອນ. ມື້ນັ້ນກໍມີຄົນມາຊື້ເບຍ ເຂົາກໍໂອນເຂົ້າ. ນີ້ແຫຼະຫວາ ຄົນໂອນເຂົ້າເຫັນຢູ່. ໂອນເຂົ້າເຫັນ ແມ່ເບິ່ງນະ ເຂົ້າແລ້ວມັນເອັດຕິກອີຊິລະແມ່ນ. ເອີ ແມ່ນ. ຖ້າມັນບໍ່ຕິກແລ້ວແມ່ນບໍ່ໄປ. ເອີ ແມ່ນ. ອັນ ແມ່ໄຂ່ກໍຄືກັນວ່າ ເຂົ້າຂ້ອຍກໍຮູ້ນະ ຄັນມັນຕິກອີຊິລະໄປ ມັນບໍ່ຕິກນະນີ້ນະ. ມັນບອກວ່າສຳເລັດແລ້ວລະແມ່ນນະ. ແລ້ວມັນກໍງົງວ່າເຮັດໃດມັນຍັງເຂົ້າ ແບບວ່າມີບັນຫາຄືໂຕ້ຍຫັ້ນນະ. ແບບວ່າບາງເທື່ອມັນໂອນບໍ່ອອກທຸກຄົນ ມັນກໍບໍ່ໄດ້ເປັນທີ່ລູກຄ້າເດ້ ບາງເທື່ອມັນເປັນທີ່ລະບົບນະ. ບໍ່ໄດ້ເຂົ້າແລ້ວເຂົ້າສີ່ເທື່ອ ເອີ ໂອນສີ່ເທື່ອຫັ້ນ. ແມ່ນ ມັນມີລູກຄ້າມາຊື້ເຄື່ອງນຳນ້ອງອູ ແບບໂອນເງິນແລ້ວໂອນບໍ່ເຂົ້າ ແລ້ວໂອນອີກ ໂອນອີກຊີ້ນະ ເຂົ້າສາມສີ່ເທື່ອ ຄ່າເຄື່ອງ 13,000 ແລ້ວກໍຢ້ານເຮົາບໍ່ໂອນກັບເນາະ ແລ້ວກໍແຊັດມາໂທມາ ກໍເລີຍບອກລາວວ່າ ໂອ້ ອັນ ແລ້ວເຮົາພັດບໍ່ຕອບ ບັດນີ້ເຮົາບໍ່ໄດ້ຫຼິ້ນໂທລະສັບໄປເນາະ ຄາວຽກເດ້ ກໍລະ ເຮົາກໍເລີຍວ່າ ເພິ່ນກໍບອກວ່າ ເຈົ້າໂອນໃຫ້ຂ້ອຍເທົ່ານີ້ພໍເດີ ອັນນີ້ຂ້ອຍນີ້ ລາວຢ້ານເຮົາບໍ່ໂອນຫັ້ນນະ ເຮົາກໍເລີຍບອກວ່າ ເອີ ເຮົາບໍ່ໂກງດອກ ເຮົາຊິໂອນໃຫ້ໝົດ ເຮົາຊິເອົາແຕ່ຄ່າເຄື່ອງເຮົາ 13,000 ມັນກໍໂດຍ ໂດຍ ໂດຍ ເຂົ້າໃຈຄວາມຮູ້ສຶກຢູ່ເນາະ. ແມ່ນ ເປັນເຮົາ ເຮົາກໍຢ້ານ ຄົນເຮົານີ້ເຫັນເງິນໜ້າດຳ ເຫັນຄຳໜ້າເສົ້າ ກໍຄິດເບົາໄປຫັ້ນນະ. ເຂົາກໍບໍ່ຮູ້ເຮົາເດ້. ແມ່ນ. ຊິໄປຊື້ໄຂ່ກ່ອນທຸກຄົນ ໄປເອົາເງິນກ່ອນເດີ ເອົາເງິນກ່ອນ. ເອົາຢູ່ທາງຫັ້ນລູກ. ເອົາຢູ່ທາງນີ້. ເອົາມາເປັນມັດຫັ້ນ ເອົາມາ ເອົານັບອອກ. 600,000 ຫວາ? ເອີ 600,000 ມື້ລະ ມາລະມື້ລະຊ່ວຍມາ ຈັ່ງມາແມ່ຊິໄປສ້າງຫົວ ແມ່ຈັ່ງຊິໄປຊອກຊື້ເຂົ້າຕົ້ມເຂົ້າໜົມ. ໄປຊື້ໄຂ່ກ່ອນທຸກຄົນ ໄປຊື້ໄຂ່ຢູ່ຟາມໄຂ່ ເຮັດຮ້ານແລ້ວກ່ອນດູ ຮ້ານແລ້ວລະຊື້ນຳເດີ. ເຮັດຮ້ານແລ້ວຊິພາແມ່ຈັນໄປນຳ ໄປຊື້ເຄື່ອງຢູ່ນັ້ນ ເອົາອໍໂຕ້ໄປນຳກັນ ໄປຊື້ເຄື່ອງເຮັດລົດໂຕ້ຍຫັ້ນ ຈ້າງລົດໄປເລີຍເນາະເດີເນາະ ເພາະມັນໄດ້ເຄື່ອງມາບໍ່ຫຼາຍ. ຫາເງິນກ່ອນ ຈັ່ງຊິຊື້ລົດຮອນໄດ. ນັ້ນແຫຼະ ບໍ່ຫຼາຍກໍຢ່າ ຊື້ເທື່ອນ້ອຍໄປດຸເອົາ. ຊັ້ນກໍສັ່ງເຂົາເອົາມາເນາະ. ແນວເດີມັນງ່າຍກໍສັ່ງ. ນີ້ລົດຄັນນີ້ຊື້ໃຫ້ພໍ່ຈ້ອຍແຕ່ດົນພຸ້ນນະ ຍັງຂີ່ໄດ້ຢູ່ເດີທຸກຄົນເດີ. ຈ໊ະເອ ມີແຕ່ຄົນມາບໍ່ເຫັນໜ້າ. ບໍ່ ເຮີ້ຍ ແມວຢູ່ນີ້. ລົດອັນນີ້ຊື້ມາຕັ້ງແຕ່ດົນລະ ເຂົາເຈົ້າວ່າເຫັນພໍ່ຈ້ອຍກິນເຂົ້າແລ້ວ ອີ່ຕົນພໍ່ຈ້ອຍເດ້ ຍ່ຳເປັນຕາເຈັບແຂ້ວ. ພໍ່ຈ້ອຍບໍ່ຍອມໄປເຮັດແຂ້ວໃໝ່ເດ້ ຕອນນັ້ນຊວນພໍ່ຈ້ອຍໄປເຮັດຢູ່ ເຮັດດີໆກໍງົບປະມານຫຼາຍໝື່ນເຕີບທຸກຄົນ ເຮັດແຂ້ວດີໆນະ. ຢ່າແຫຼະ ພໍ່ຈ້ອຍບໍ່ເຮັດ ທີ່ຈິງເປັນຄົນຢ້ານ ເຫັນຢ້ານນັ້ນຕິ. ເອົາຕາມທຳມະຊາດມັນນີ້ແຫຼະ ບໍ່ຕົກບໍ່ແຕ່ງມັນຫຍັງມັນດອກ. ປີນີ້ພໍ່ຈ້ອຍຊິ 61 ປີແລ້ວເດ້ທຸກຄົນ. ປ້າ ເຮົາກໍມີພໍ່ອາຍຸ 61 ປີເນາະ. ແຕ່ກີ້ໄປໂຮງຮຽນທຸກຄົນ ເວລາໄປຈົດຊື່ເຂົ້າໂຮງຮຽນຫັ້ນນະ ຢູ່ລາວມັນຊິແບບມີວິທີ ແບບໄປຈົດຊື່ເຂົ້າໂຮງຮຽນ ເປັນລາຍງານໂຕອັນໃດຊີ້ນະ ເຂົາກໍຊິຖາມຊື່ພໍ່ຊື່ແມ່ ເອົາ ເຂົາກໍຊິຖາມຊື່ພໍ່ຊື່ແມ່ ແລ້ວກໍ ອັນ ອາຍຸ ແມ່ຍາມໃດກໍ 37 ພໍ່ຍາມໃດກໍ 40 40 ຢູ່ ປີໃດກໍ 40 ຢູ່ ກໍຈະວ່າ ປ້າ ນ້ອງກໍມາຈົດຊື່ 3 ປີນີ້ ເບິ່ງອັນນີ້ຄືວ່າມີແຕ່ພໍ່ນີ້ຄືວ່າ 40 ຕະຫຼອດ ຍາມໃດແມ່ກໍ 37 37 ຢູ່ ຕາຫົວຂະໜາດ. ອູ້ກໍບໍ່ຄິດບໍ່ຝັນນະວ່າຕົວເອງຈະໄດ້ອາຍຸຊິຮອດເລກ 3 ປ້າ ແຕ່ກີ້ຄືວ່າຍັງມີຄວາມຮູ້ສຶກຄືຫາກໍອອກເຮືອນມາແລ້ວມາຢູ່ອັນ ອາຍຸ 5-6 ປີ. 30 ຫຼືວ່າຫຍັງ ເຄິ່ງຄົນແລ້ວ. ເອີ ເຄິ່ງໜຶ່ງແລ້ວ ອີກ 20 ປີນີ້ກໍເຄິ່ງສະຕະວັດລະ. ເອົ້າ ກໍຍັງວ່າຄັນຖ້າເຮົາເປັນອີແມ່ຫັ້ນ ອັນ ລູກໃຫຍ່ໝົດແລ້ວ ອີແມ່ 26 ປີ 27 ປີນະ ລູກກໍ 6-7 ປີແລ້ວພໍ ເຮົານີ້ອໍໂຕ້ຍັງເປັນເບຍຢູ່ ກໍຄືວ່າແຫຼະເນາະ ມັນການ ານໃຊ້ຊີວິດບໍ່ຄືກັນເດ້. ເຮົາລະຮຽນໜັງສື ເຮັດວຽກເຮັດການ ແບບອັນນັ້ນອັນນີ້ ມັນກໍຕ້ອງ ທຸກມື້ນີ້ຄ່ານິຍົມມັນກໍປ່ຽນໄປຊີ້ ຄົນກໍບໍ່ຢາກແຕ່ງງົງແຕ່ງງານນະເດີ ເພາະວ່າ ສະໄໝແຕ່ກີ້ແມ່ ລຸ້ນແມ່ໂຕນັ້ນເປັນຄົນຊາວບ້ານນອກ. ມັນບໍ່ມີການສຶກສາ ບໍ່ມີສັງຄົມກະຕືລືລົ້ນອັນໃດ. ຄັນຢາກມີປະສົບການ ມັນຕ້ອງອອກຈາກບ້ານ. ບາງໝູ່ລາວບາງຄົນໄປຂາຍເຄື່ອງຢູ່ນອກຢູ່ໄທ ແລ້ວມີປະສົບການ ກັບຄືນມາກໍມາສ້າງມາສາ ມາຂາຍເຄື່ອງຢູ່ບ້ານເຮົາ. ອັນນີ້ບໍ່ໄດ້ອອກຈາກບ້ານ ປະສົບການກໍບໍ່ມີ ອັນໃດກໍບໍ່ມີ ບໍ່ຮູ້ຫຍັງຢູ່ນະ. ຮູ້ຢູ່ ເວົ້າອີແມ່ບາບຫຼາຍ. ຕໍ່ໄປມັນກໍຮູ້ຫັ້ນແຫຼະ ເລີ່ມຮູ້ແລ້ວ ສັງຄົມມາຮອດເຮົາແລ້ວເດ. ແຕ່ກີ້ສັງຄົມບໍ່ມາຮອດ ຄວາມຈະເລີນບໍ່ມາເນາະ. ແຕ່ກີ້ພໍ່ແຕ່ງງານແມ່ນອາຍຸ 30 ພໍເດີພໍ່? ພໍ່ 30 ເຕັມ. 30 ເຕັມ. ແມ່ໂຕ 18 ປີນີ້ແຫຼະ. 18 ປີກໍພໍດີເກີດໄອ້ນີ້ພໍດີ 19 ອີແມ່ 30 ເຕັມ. ອີພໍ່ກໍອອກບ້ານປະມານ 12 ປີເນາະ ຈັ່ງຄ່ອຍເອົາເມຍເນາະ. ຊິໄປຊື້ໄຂ່ຢູ່ຟາມທຸກຄົນ. ອັນນີ້ແມ່ນ ຟາມເຂົາຢູ່ໃສ? ທາງໄປຕາດປຸ້ງພຸ້ນນະພໍ່. ພໍ່ຮູ້ຢູ່ຫວາ? ດຽວເຮົາພາໄປ. ພໍ່ ອັນນັ້ນດູ ລ້າງມັນນີ້ດູ ລ້າງໜ້ານີ້ ລ້າງໜ້ານີ້ ເຊັດເດ້. ເອົາ ບໍ່ມີນ້ຳ. ແມ່ນໄມ້ອີພໍ່ໝົດຄຸນແລ້ວຕິນີ້ ໄມ້ປັດນີ້. ມັນຈະປ່ຽນໃໝ່ ນີ້ ປ່ຽນເດີ ລົດນີ້ເປັນແນວໃດ ຂີ່ດີຢູ່ຫວາ? ເກົ່າມັນນັ້ນແຫຼະ ຕ່າງແຕ່ເບາະຫຼັງຍັງດັງ ມັນລົມມັນນັ້ນຊິໄດ້ມ້າງ. ມັນກະດົນແລ້ວເນາະ. ເບາະຫຼັງມັນຈ່ອຍ. ໃສ່ໝົດແລ້ວເດີທຸກຄົນ ນີ້ລົດຄັນນີ້. ແຕ່ກີ້ໄປຊື້ຕອນນັ້ນອອກເງິນກັນ ອູ່ 5,000 ຫຼຽນ ອ້າຍ 5,000 ຫຼຽນ ພໍ່ຈ້ອຍ 3,000 ແລ້ວບາດນັ້ນລະຜ່ອນລະມີອູ່ກັບອ້າຍເປັນຄົນຜ່ອນ. ຊື້ຕອນນັ້ນ 20 ເທົ່າໃດພໍ່? 21 ອະພໍ່? 21 ສອງ 21 ເນາະ. ລົດເຮົາຫັ້ນ 20 24 ເດ້ຫັ້ນພໍ່. ລົດລູກໃຫຍ່ກວ່າລົດພໍ່ເນາະ ມັນໜັກກ່ອນ ມັນຈັກມັນກໍໃຫຍ່ກ່ອນ ລະບົບມັນກໍກວ່າຂອງພໍ່ ເປັນລະບົບໄວເລີຍ. ບໍ່ ແຕ່ວ່າພວກລຸ້ນ ເຂົາເອີ້ນອັນໃດວະ ອີຊູຊູກັບລຸ້ນນິດສັນນີ້ນະ ມັນຈະເປັນລົດທີ່ບໍ່ນິຍົມໃນລາວທຸກຄົນ ແຕ່ວ່າອີຊູຊູນີ້ກໍເລີ່ມນິຍົມລະ ແຕ່ວ່ານິດສັນນີ້ເປັນລົດທີ່ບໍ່ນິຍົມໃນລາວ. ແລ້ວສົມມຸດເຮົາຊື້ອອກຫ້າງລາຄາປະມານ 35,000 ຫຼຽນເນາະ ປະມານ 35 ຫຼື 40,000 ຫຼຽນຊີ້ນະ ເວລາເຮົາຊິມາຂາຍນະ ມັນຕົກລົງເປັນເຄິ່ງເລີຍເດ້ ຕົກລົງເປັນ 20 24 25 ຫຼື 23 ຊີ້ ລົດອູ່ມັນ 23 ຫຼື 24 ອູ່ກໍລືມລະ ປະມານນັ້ນແຫຼະທຸກຄົນ ມັນຊິຕົກປະມານນັ້ນແຫຼະ ມັນຊິຕົກເລີຍ. ສະນັ້ນແລ້ວຄົນກໍເລີຍບໍ່ນິຍົມຫຼິ້ນລົດນີ້ ຫຼິ້ນລົດອັນນີ້ ສ່ວນຫຼາຍເຂົາຈະນິຍົມຫຼິ້ນພວກໂຕໂຍຕ້າ ຣີໂວ ອັນເດີ ຟໍຈູນເນີ ຈັ່ງຊີ້ນະ ເພາະວ່າເວລາເຂົາເຈົ້າຊື້ອອກຫ້າງມາລະ ເຂົາເຈົ້າໃຊ້ງານແບບເປັນ 5 ປີ 6 ປີ ແຕ່ວ່າເວລາເຂົາເຈົ້າໄປຂາຍນະ ສົມມຸດວ່າຊື້ມາ ສົມມຸດເນາະ ໄອ້ນ້ອງອຸ້ຍສົມມຸດໃຫ້ເບິ່ງ ສົມມຸດວ່າຊື້ຟໍຈູນເນີເນາະ ລາຄາປະມານ 56,000 ຫຼຽນເນາະ ສົມມຸດເນາະ ຢູ່ລາວເຂົາຈະເວົ້າເປັນເງິນໂດລາທຸກຄົນ ສົມມຸດວ່າ 56,000 ຫຼຽນ ເວລາຂາຍນະ ມັນຍັງຂາຍໄດ້ 50,000 ຫຼຽນເດ້ ຊິໃຊ້ 4-5 ປີນະ ແບບລາຄາມັນບໍ່ຕົກຫັ້ນນະທຸກຄົນ. ຂອງລົດກໍລົດຕະຫຼາດ ການຕະຫຼາດ. ລົດຕະຫຼາດ ແລ້ວບາດນີ້ເວົ້າພວກອາລົງອາໄຫຼ່ ອັນເດີ ມັນກໍຄົບຫັ້ນນະ ແລ້ວພວກນິດສັນ ພວກອັນເດີນີ້ລະແມ່ນ ພວກອາໄຫຼ່ລະແມ່ນ ຢ່າງເຊັ່ນລົດອູ່ນີ້ຍາກ ຊອກຍາກທຸກຄົນ. ເວລາເປັນອັນເດີນີ້ ນ້ອງອູ່ຍັງໄດ້ຂ້າມໄປໄທຕະຫຼອດ ເຫັນບໍ່? ນ້ອງອູ່ຂ້າມໄປແປງຢູ່ໄທອັນເດີ ແຕ່ວ່າລົດນ້ອງອູ່ມັນຊື້ມາປຶບເນາະ ມັນເປັນລົດທີ່ໃຊ້ງານຄ່ອນຂ້າງໜັກເດ້ ລົດຫັ້ນ ເຮົາກະເອົາໄປແປງ ເອົາໄປອັນເດີ ໂອ້ ໝົດເງິນຫຼາຍຢູ່ເດ້. ໄປທາງໃດ? ຂວາ ຂວາ ໂດຍ ນີ້ ອັນນີ້ເຂົ້າມາໃນຕົວເມືອງລ້ອງຊານເດ້ທຸກຄົນ ຕົວເມືອງລ້ອງຊານກໍຊິເປັນປະມານນີ້ ອັນ ຊື້ມາໃນລາຄາອັນ ເຮັດຈັ່ງໃດວະ ເວົ້າຮອດໃສແລ້ວກໍ ຊື້ມາໃນລາຄາອັນ 23,000 ຊີ້ນະ ແຕ່ວ່າຄັນຖ້າເຮົາໄປຂາຍນີ້ ນ້ອງອູ່ກໍບໍ່ຮູ້ວ່າມັນຈະລາຄາຫຼຸດລົງ ຫຼືວ່າຫຼຸດລົງຫຼາຍກວ່າເກົ່າບໍ່ ຫຼືວ່າແນວໃດເນາະ. ແຕ່ວ່າໂທຫາລຸງເດັ່ນ ກ່ອນທີ່ຊື້ລົດກໍປຶກສາລຸງເດັ່ນ ເພາະວ່າລຸງເດັ່ນເພິ່ນຈະມີປະສົບການໃນການຊື້ລົດເດ້ເນາະ ລຸງເດັ່ນນະຜູ້ມານະເພາະ ເພິ່ນເຮັດລົດມືສອງຂາຍເດ້ ແບບຊື້ໄປຂາຍມາເດ້ຊີ້ນະ. ໂອ້ ຊື້ມາຂາຍໄປເດ້ຊີ້ນະ. ລົດບ້ານເຂົາ ເຂົາບໍ່ຂາຍ ບ້ານເຮົາຄັນເອົາເຂົາໄດ້ນີ້ລວຍແລ້ວ. ໂອ້ ລວຍອີ່ຫຼີ. ເຂົາບໍ່ໄດ້ດອກ ພາສີມັນສູງ. ແມ່ນ ແລ້ວວັນນີ້ລະ ອັນ ເຂົາກໍປຶກສາຫັ້ນນະວ່າ ແບບລົດນິສັນຊື້ດີບໍ່ ເນີ້ຍ ລຸງເດັ່ນກໍແນະນຳວ່າມັນດີລົດຫັ້ນນະ ແຕ່ວ່າມັນແຄ່ເປັນລົດທີ່ຕະຫຼາດບໍ່ຕ້ອງການຊື່ໆ ອັນໃດຊີ້ຫັ້ນນະ. ແຕ່ວ່າເຮົາຊື້ມາໃຊ້ງານກະໂອເຄຢູ່ທຸກຄົນ ມັນກໍບໍ່ໄດ້ມີບັນຫາແມ່ນຫຍັງ. ຕອນແລກໆ ກໍຊື້ມາ ມັນກໍຊິມີພວກຢາງ ມັນໃຊ້ງານດົນ ເຮົາກໍໄດ້ປ່ຽນຢາງຫັ້ນ ປ່ຽນຢາງສີ່ເສັ້ນ ຕົກຖືກຈັກໝື່ນວະ ຕົກຖືກປະມານສີ່ເສັ້ນນັ້ນ ຖືກປະມານ 10,000 ຫຼື 10,000 ປາຍວະ ໂອ້ຍ ຫຼືວ່າ 20,000 ວະ ບໍ່ແນ່ໃຈ ລືມຫັ້ນນະ. ແລ້ວກໍໄປແປງພວກອີ່ຫຍັງອີກເກາະ ແປງພວກຄາດ ພວກເບກ ພວກນູ່ນນີ້ນັ້ນ ອູ້ ໝົດເງິນປະມານ 20 ປາຍລ້ານແຫຼະທຸກຄົນ. ຊື້ລົດອອກຫ້າງມາ 24,000 ແລ້ວ ແລ້ວກະຊື້ລົດອອກຫ້າງເລີຍ ໄປຊື້ນຳເຂົາແລ້ວ ແລ້ວກະ ອັນ ໄປແປງອີກ. ນ້ອງອູ້ຫັ້ນຈ່າຍຢູ່ 11,000 ຈ່າຍຢູ່ 12,000 ຫຼຽນ. ຈ່າຍລົດຄັນປັດຈຸບັນຂອງນ້ອງອູ້ອະ ຈ່າຍ 12,000 ຫຼຽນລະ. ນ້ອງອູ້ເອົາໄຟແນນມາເຂົ້າ ແລ້ວນ້ອງອູ້ຈ່າຍໃຫ້ໄຟແນນ ເດືອນໜຶ່ງທີ່ນ້ອງອູ້ຕ້ອງຈ່າຍໃຫ້ໄຟແນນຄ່າລົດຫັ້ນກໍຄືປະມານ 370 ຫຼຽນທຸກຄົນ ປະມານ 370 ຫຼຽນ. ຄືລົດຄັນນີ້ຄືກັນ ຕອນນັ້ນຈ່າຍອະປະມານ 300 ເທົ່າໃດວະ ແຕ່ວ່າໃຊ້ໝົດລະ. ໂອ້ ຈ່ອຍເນາະ. ໂອ້ ມັນຕົກເຮັດຊ້າແລ້ວເດນີ້ເນາະ. ອໍ ອັນນີ້ເຂົາຊິເຮັດເຮືອນນະພໍ່? ເຮັດເຮືອນນະ. ໂອ້ ແຕ່ວ່າເຮົາບໍ່ໄດ້ ເຮົາວ່າດິນຍັງຍຸບຢູ່. ນີ້ມັນສະໄຫຼລົງຫ້ວຍເດ້. ເຂົາເຈົ້າຕ້ອງເຮັດກັນເຈື່ອນແຫຼະ ໄປເຮັດກັນເຈື່ອນ. ຄັນປຸກເລີຍບໍ່ເຮັດກັນເຈື່ອນນີ້ສະໄຫຼໝົດແມ່ນບໍ່? ແມ່ນ ເທັກນິກ. ໂອ້ ເຮັດກັນເຈື່ອນນີ້ໝົດຫຼາຍເລີຍນີ້. ອັນນີ້ເສັ້ນນີ້ຈະອອກວຽງຈັນເດ້ ອູ້ກັບໂຕ້ຍມາກໍຊິມັກມາເສັ້ນນີ້ແຫຼະ. ນີ້ທຸກຄົນ ໄປວຽງຈັນກໍໄປທາງຂ້າມພູໜ່ວຍນີ້ໄປທຸກຄົນ ຂ້າມພູໜ່ວຍນີ້ອ້ອມໄປ. ນີ້ອູ້ກັບໂຕ້ຍ ອູ້ກັບໂຕ້ຍ ອູ້ກັບພໍ່ກໍຊິໄປຊື້ໄຂ່ເນາະທຸກຄົນເນາະ. ໂຕ້ຍຍັງມາບໍ່ຮອດ. ອີກບໍ່ຈັກມື້ນີ້ກໍຮອດປີໃໝ່ເດ້ພໍ່. ໄວເນາະພໍ່ເນາະ ເວລາບໍ່ຖ້າໃຜແທ້ໆ. ຂະໜາດດີ້ນລົນຫາເງິນຫາຄຳທຸກມື້ທຸກວັນນີ້ ກໍຍັງເກືອບຈະບໍ່ມີ ຖ້າບໍ່ດີ້ນລົນແຮ່ງບໍ່ມີອັນໃດເລີຍ. ແຈນີ້ມັນກໍຊິຂາຍນີ້ຄັບ. ແລ້ວມັນຈະມີທາງຊອຍ ທາງອັນເຂົາແຕ້ມແຜນທີ່ອອກໄປ ເຂົາຊິເຮັດທາງໄປພຸ້ນຕັດເລີຍ. ຄືບໍລິເວນນີ້ເຂົາຂາຍແຫຼະ ທາງສອງຟາກຂ້າງເທົ່ານີ້. ບໍລິເວນນີ້ນ້ຳຖ້ວມກໍ ຖ້ວມເລີຍ. ເວລານ້ຳມານ້ຳຖ້ວມໝົດທຸກຄົນແຖວນີ້. ປີນັ້ນນ້ອງອູ້ຮຽນ ມ.7 ຖ້ວມໝົດເລີຍແຖວນີ້ນະ ເພາະວ່າຢູ່ຫັ້ນມັນມີແມ່ນ້ຳທຸກຄົນ ແມ່ນ້ຳຂຸຍເດ້. ໂອ້ ເຮືອນອາມາລາຂີ້ຝຸ່ນຫຼາຍເນາະ. ຈັ່ງໃດມັນກໍຂີ້ຝຸ່ນເບິດ. ຢູ່ໃສ? ໄປ ຂີ່ໄປອີກນະ ຂີ່ໄປອີກ. ໂອ້ ເພິ່ນກໍຈະເອົາປືນ ອໍ ຂີ່ເຫັນບອກເອົາໂຕບັດໃຫຍ່ມາເດ້ເນາະ. ຂີ່ໄປອີກ. ໝໍຕຳຫຼວດນັ້ນ ລູກອ້າຍພັດ ພໍ່ບໍ່ຈື່ມັນ ມື້ອີໄຕຕາຍຢູ່ໂຮງຫຼວງ. ມັນມາຈື່ພໍ່ ລົດພໍ່ຄືມັນ ບາດນີ້ມັນ ແມ່ນຜູ້ເດີຕິ ໃສ່ ຄຶດໄປຄຶດມາ ລົງນັ້ນໄປ ມັນເວົ້າໃຫ້ຟັງ ໂອ້ ພໍ່ຂ້ອຍບໍ່ໄດ້ ຈະບອກໝູ່ກູເນາະ. ນີ້ທຸກຄົນ ອັນນີ້ແມ່ນນ້ຳຂຸຍເດີທຸກຄົນເດີ ມາຍາມຫາປາ. ອູ້ ນ້ຳຂຸຍແຫ້ງ. ນີ້ພໍ່ເຂົ້າພຸ້ນນະພໍ່. ນີ້ປ້າຍນີ້ເຂົ້າຕັດປຸ້ງອັນນີ້ 1 ກິໂລແມັດ. ປ້າ ກາຍຕິ ຕັດປຸ້ງ 1 ກິໂລແມັດນີ້. ໂອ້ ທາງຍາວອີກເດ້ພໍ່. ຍ່າງມັນເສັ້ນທາງຍຸດທະສາດເຂົາ ຕອນມັນເປັນເສັ້ນທາງທຳເລດິນປຸກສ້າງເບິດກໍຄຳແຖວນີ້ ເຂົາເຮັດທາງຍ່າງໄປ ພື້ນທີ່ປຸກສ້າງເບິດແຫຼະ. ອັນນີ້ຈະເຂົ້າໄປບ່ອນຕັດປຸ້ງທຸກຄົນ ບໍ່ແນ່ໃຈວ່າທຸກຄົນເຄີຍຮູ້ບໍ່? ອັນນີ້ນ້ອງອູ້ເຄີຍພາອ້າຍແນ່ມາຖ່າຍຄລິບແຕ່ດົນນະ ຕັດປຸ້ງ. ວ່າເຂົາຂາຍບໍ່ແພງເອງເດີ ເປັນຕາຊື້ໄວ້ແລວທາງນີ້. ມັນແຄມທາງເນາະ. ເອີ ຊື້ໄວ້ເຮັດອະສັງຫາ ຈັດສັນຂາຍ ອະນາຄົດຄົນມາຢູ່ ມັນຕົວເມືອງໃຜກໍຢາກມາຢູ່ເບິດແຫຼະ ຄົນຢູ່ນອກໆມັນກໍຢາກເຂົ້າມາໃນ ເຈາະເບິ່ງທຳເລເບິ່ງ ຄັນມັນບໍ່ແພງກໍຊື້ໄວ້ໂລດ ທຳກິນກຳໄລອະນາຄົດ. ໂອ້ ບໍ່ມີເດ້ວ່າຊິຂາດທຶນຊື້ດິນ. ຄັກແທ້. ແບບນີ້ ໂອ້ ເປັນຕາຊື້ໄວ້ ຫາໄວ້ດິນແຖວນີ້ ຫາຄົນດີ ລາຄາມັນປ່ຽນແລ້ວເດ້ດຽວນີ້ ມັນປູຢາງມາດຽວນີ້ ຍັງວ່າງຫຼາຍຢູ່ດິນ ນີ້ບໍ່ມີຂອງໃຜກໍມາຈອງເອົາທາງໜ້າເຂົາເລີຍ. ບໍ່ ບ່ອນຂາຍຢາງເຂົາ. ເອີ. ເຂົ້າທາງເດີວະ. ໂອ້ ມີກຳແພງອີກ. ອັນນີ້ແມ່ນບ່ອນອັນນັ້ນຕິ ອັນນີ້ ຊິເປັນຟາມມັນນັ້ນແຫຼະ. ຟາມມັນລະຕິ ອັນນີ້. ດິນມັນນີ້ຫຼາຍ. ນີ້ໆໆໆ ຫຼາຍ ແມ່ນລະ ດິນມັນນີ້. ໂອ້ ກຳແພງນີ້ບໍ່ໝົດເງິນບໍ່ແມ່ນນ້ອຍໆນີ້. ໂອ້ ທຳມະດາ ບໍ່ບອກເລີຍ ເບິ່ງມັນສຽບເຫຼັກຂຶ້ນມາ ເບິ່ງມັນເຮັດ ພຸ້ນ ລຸອີກ ບໍ່ຢູ່ອີກ. ໂອ້ ລຸ ບໍ່ຢູ່ ລຸ ບໍ່ຢູ່ ຖານລາກບໍ່ດີ. ນີ້ ຖານລາກບໍ່ດີ. ນີ້ ເຂົ້າມານີ້ແຫຼະທຸກຄົນ ຮອດແລ້ວ. ດຽວວ່າຊິເຂົ້າໄດ້ດຽວວະ. ເອີ ມັນຄືປະຕູມັນຢູ່ຫັ້ນເດ້. ໄປໄດ້ບໍ່ນະ? ໂອ້ ຢ້ານງົວເຂົາອອກນະ. ລູກໄປໄຂຕູ້. ຢ້ານງົວອອກນີ້. ບໍ່ ບໍ່ໄປ ມັນໄປແລ້ວ ໄຂຕູ້ອອກມາແລ້ວງັດໄວ້ອີກດອກ. ອຸ້ຍ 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 ເອົ້າ ໂອ້ຍ ຟ້າວແມ່. ອຸ້ຍ ບີບແກໃສ່ກັນເລີຍພໍ່ຈ້ອຍ ຕື່ນກ່ອນເນາະ. ເອົ້າ ໂອ້ເນາະ ຍາກແທ້ປະຕູນີ້. ອູ້ ຖາມເຈົ້າຂອງມັນມາເດ້. ພຸ້ນນະ ຢູ່ເທິງໝູ່ເຈົ້າຂອງນະ. ນີ້ບັກອັນນີ້ນະ. ປ້າ ທຸກຄົນເບິ່ງແມ່ ປ້າ ດິນລາວໂຄດກວ້າງເນາະ. ໂອ້ຍ ໜອງ ໄອ້ໜອງທຳມະຊາດຫວາ? ໜອງທຳມະຊາດຕັນເອົາ. ເຮົາຮູ້ສຶກວ່າ ເຂົາມາແລ້ວເຂົາຈັບຈອງດິນເນາະ. ເຮົາຮູ້ສຶກວ່າອັນນັ້ນເວີຍ ແຖວນີ້ເຂົາເຈົ້າມາຝັງຂຸມສົບໃສ່ຢູ່ນີ້ແຫຼະ. ໂອ້ ກໍມີຫັ້ນແຫຼະ ຍາດຕິພີ່ນ້ອງເຂົາຕາຍ. ໂອ້ຍ ເຂົາເຈົ້າລ້ຽງປາລົງນີ້ເດ້ ນີ້ ວ່າຢາກໄດ້ເດ້ ແບບນີ້ຄັກສຸດ ຄຳແບບນີ້ນະ. ບໍ່ເຮັດຫຍັງ ເຮັດອາຊີບລ້ຽງປາປະມົງຂາຍ ແຕ່ກໍພໍແຮງແລ້ວນະ ຄັນໜອງສ່ຳນີ້ນະ. ຄັນນ້ຳຖ້ວມນີ້ກໍປາໄປ ແລ້ວເຮັດແຍງກັ້ນເບິດເນາະ. ມາຢູ່ຊິສະບາຍໃຈສຸດເນາະ. ສະບາຍໃຈສຸດແລ້ວ. ເອີ ໃນບ້ານກໍເຫັນແລ້ວໄດ້ຂຸມນີ້ ສອງຂຸມລຽງກັນເລີຍ. ຍາດຕິພີ່ນ້ອງບັນພະບຸລຸດເຂົາແຫຼະ. ເອີ ພໍ່ແມ່ອັນນີ້ຫັ້ນລະ. ໂອ້ ໝາກມ່ວງໄງພໍ່. ໂອ້ ນີ້ຄືຂຽວໆ ເຂົາເປັນຫຍັງອັນນີ້? ອັນນີ້ແໜລູກລ້ຽງອັນນີ້. ຊ້ຳບໍ ບໍ່ແມ່ນຕິ? ແໜຜຳນັ້ນນະ. ບໍ່ມີ ບໍ່ແມ່ນແໜເຮົາລ້ຽງ. ໂອ້ຍ ແມ່ນລະບໍ ມັນຍັງນ້ອຍ ແໜຜຳແໜນີ້. ອໍ ເບິ່ງໂຕໄກ່ ໂອ້ ພຸ້ນນະ ຂີ້ໄກ່ ໂຕປາໂຕແຮງຊິກິນເບິ່ງນະ. ເອີ ນີ້ ໂຄງການຂອງມັນນີ້ ຢືມເງິນທະນາຄານນະໂຍບາຍເທົ່າໃດເຂົາກໍໃຫ້ຢືມ. ແມ່ນລະຫວາ? ເພາະມັນມີພື້ນຖານແບບນີ້. ເພາະຕົ້ນທຶນ ຂີ້ໄກ່ມັນນະ ຕົ້ນທຶນຕໍ່ມື້ບໍ່ແມ່ນນ້ອຍໆເດີນີ້. ເອີ ຫຼາຍແຫຼະ. ຕົ້ນທຶນຕໍ່ມື້ນີ້ເຮົາວ່າ 5-6 ລ້ານບໍ່ຫຼຸດເດ້ນີ້. ແມ່ນ. ມັນພໍກິນຫົວອາຫານເດ້. ມັນຕ້ອງຜະລິດອາຫານ ເຮືອນລາວຢູ່ນີ້ເລີຍຫວາ? ເອີ ມັນຕ້ອງຜະລິດອາຫານເອງຈຶ່ງຄ່ອຍຄັກ. ອໍ ຜະລິດອາຫານເອງຈຶ່ງຄ່ອຍຄັກ. ຫຼາຍແທ້ຫວາ. ໄປຊື້ໄຂ່ ຊື້ໄຂ່ແດ່. ອໍ ເອົາ 10 ແຕະ ເອົາແຕະ 60 ຫັ້ນນະ. ຕ້ອງມາທຳຄວາມສະອາດກ່ອນເນາະ ໄຂ່ເນາະ ຕ້ອງມາທຳຄວາມສະອາດກ່ອນເນາະ. ມື້ໜຶ່ງນີ້ໄດ້ຈັກແຕະນີ້? ໂອ້ ໄກ່ນີ້ມີຈັກພັນໂຕ? ມີຈັກໝື່ນໂຕ? 10,000 ໂອ້ 10,000 200 300 ແຕະ. ຂ້ອຍມາຊື້ຄ່າທີ່ນີ້ ເຈົ້າບໍ່ແຖມໃຫ້ຂ້ອຍຈັກສອງໜ່ວຍ ເຮັດໄຂ່ດາວກິນເລີຍຫວາ? ເອີ ໄດ້ຢູ່ ເອີ ໄດ້ຢູ່. ໂອ້ ຂ້ອຍຢາກໄປເບິ່ງອັນ ເບິ່ງໄກ່ເຈົ້ານະ ຂ້ອຍເຂົ້າໄປໄດ້ຫວາ ຫຼືວ່າ ບໍ່ໄດ້ ບໍ່ໄດ້ເນາະ ຕ້ອງໄດ້ຂ້າເຊື້ອເນາະ. ຂ້າເຊື້ອນີ້ຄັກແນ່ ຂ້າເຊື້ອຈຶ່ງຂຶ້ນໄດ້. ອໍ ແມ່ນໆ ຢ້ານຕິດ ຢ້ານຕິດເຊື້ອເນາະ ແມ່ນໆ ເຂົ້າໃຈຢູ່. ປ້າ ຂໍເບິ່ງໄຂ່ແດ່ເດີ. ພຸ້ນນະທຸກຄົນ ໄຂ່ບັກຫຼາຍໆ ນີ້ ແຕ່ວ່າເຮົາຂຶ້ນໄປບໍ່ໄດ້ ເພາະວ່າເຮົາຕ້ອງຂ້າເຊື້ອກ່ອນ. ໂອ້ ຢູ່ທາງໃນເຮືອນອີກເດ້ນີ້ ມີຢູ່ພຸ້ນອີກ. ໂອ້ ນີ້ ມີບັກຫຼາຍໆ ມີບັກຫຼາຍໆ. ໂອ້ ເພິ່ນລ້ຽງ ໂອ້ ເສຍເດ. ຢູ່ເມືອງລ້ອງຊານມັນກໍມີເດ້ທຸກຄົນ ມີທຸກຢ່າງຫັ້ນແຫຼະ ແຕ່ວ່າເຮົາບໍ່ຄ່ອຍໄດ້ໄປໄດ້ມາ ບໍ່ໄດ້ນຳສະເໜີໃຫ້ທຸກຄົນເບິ່ງ. ໂອ້ ຂີ້ຝຸ່ນ. ເອົາ 10 ແຕະກ່ອນ ຢ້ານຂາຍບໍ່ໝົດ ແລ້ວມັນຊິເປັນໄຂ່ເນົ່າທຸກຄົນ. ປົກກະຕິເຂົາຊິເອົາໄປສົ່ງ ແຕ່ວ່າມື້ເຂົາບໍ່ເອົາໄປສົ່ງ ແລ້ວເຮົາຢ້ານໄຂ່ໄກ່ມັນຂາດນະ. ນີ້ ໂອ້ ນີ້ ທາງລຸ່ມມັນກໍໜ້າຈະລ້ຽງປາໃນໄສ້ເນາະ. ໂອ້ ໂອ້ ຄັກເນາະພໍ່ເນາະ. ພໍ່ເອົາໄວ້ໃນນັ້ນພໍ່ ເອົາໄວ້ໃນຫ້ອງເອົາ. ໂອ້ ແຖມໄຂ່ໃຫ້ອີກ. ຢູ່ພຸ້ນ ຢູ່ພຸ້ນ ພໍ່ ກູຊິມາຊື້ດິນ ຊື້ດິນ. ໂອ້ ຢອກ. ໂອ້ ຄັກຂະໜາດເນາະ ບໍ່ເຄີຍເຂົ້າມາຈັກເທື່ອ. ຫາກໍເຄີຍເຂົ້າມາ. ເຂົາເຈົ້າກໍເຮັດ ຫາເຮັດໄດ້ຖັງຢາງນີ້ໄດ້ ຊິໄປມື້ນີ້. ເອີ ໂອ້ ຖັງຢາງຫາກໍເຮັດແລ້ວ ຊິໄປມື້ນີ້ຫວາ? ໂອ້ ຂ້ອຍໄປຂາຍເບິດແລ້ວ ຂ້ອຍຊິແລ່ນມາເອົາອີກມື້ໜ້າ. ເອີ ບໍ່ ປົກກະຕິຫັ້ນ ເຈົ້າບໍ່ວ່າງນະ ເວລາ ເອີ ບໍ່ວ່າງ ວຽກວ່າງ ວຽກຫຼາຍລະ. ເອີ ຂ້ອຍຊິມາເອົາອີກ ທາງດີແລ້ວອອກມາເອົາລົດ. ເອີ ມາເອົາລົດ ເອີ ເອີ ຢ່າງກິນຮ້ອຍ ຂ້ອຍ ບໍ່ ພວກຂ້ອຍປຸກຮ້ານໃໝ່ ຄັນພວກຂ້ອຍເຮັດຮ້ານແລ້ວ ພວກຂ້ອຍຊິເອົາຫຼາຍກວ່ານີ້ຢູ່. ຄັນຮ້ານແລ້ວນີ້ເອົາຫຼາຍກວ່ານີ້. ອັນນີ້ເອົາໄປຂາຍອັນສອງສາມໜ່ວຍ ເຂົາເຈົ້າຊື້ທຸກມື້ຫັ້ນນະ. ໄດ້ຂາຍຫຼາຍເນາະ ມີຄົນຈອງໝົດແລ້ວຫວານີ້? ຍັງ. ໂອ້ ສັ່ງລະ ສົ່ງເອົາ ສົ່ງເອົາ. ຢູ່ລ້ອງຊານແມ່ນເຈົ້າສົ່ງໝົດຫວາ? ແມ່ນລະຫວາ? ໂອ້ ຄັກຂະໜາດເນາະ. ແຕ່ວ່າກໍຕ້ອງໄດ້ທຳຄວາມສະອາດເທື່ອລະໜ່ວຍເນາະ. ເອີ ໄດ້ເຊັດດີໆ ໄຂ່ຂອງນະ. ຕົວດຽວເປື້ອນລະຂູດອອກລະໄດ້ເຊັດ. ເອົາໄປເສຍ 600,000. ເອີ ຂອບໃຈ ຂອບໃຈ ເອີ ໄປ ດີແລ້ວ ເຂົາຮູ້ບ່ອນນັ້ນລະ ຂ້ອຍມາ. ເອີ ບອກພວກກູເດ້ ຢູ່ດີມີແຮງເດີ. ໄປ ໄປນີ້ ຢາກໄປເບິ່ງຢູ່ ແຕ່ວ່າໄປບໍ່ໄດ້ທຸກຄົນ. ອັນ ກຸ້ມຄ່າເດ້ ມາຊື້ພໍ່ກໍໄດ້ນີ້ ໄດ້ກິນ 100 ຕື້ກໍມັນໃຫ້. ໂອ້ຍ ເອີ ໄຂ່ຕົກເກດ. ໂອ້ ຖືວ່າເພິ່ນດີເດ້ ເມຍໃໝ່ນະ. ເອົາເມຍໃໝ່ ບໍ່ແມ່ນເມຍມັນ ເຂົາຖາມມັນຢູ່ວ່າເມຍມັນ ເມຍມັນລູກໄປຈິງອ້າຍບັກຈໍ. ແມ່ນລະຫວາ? ອ້າຍບັກຈໍຕາຍແລ້ວ ໄປຖາມມັນ ຕາຍໄດ້ 9 ປີແລ້ວ. ໂອ້ ອັນນີ້ ແລ້ວມັນເອົາເມຍມືໄດ້ 8 ປີແລ້ວ. ໂອ້ ຈັ່ງປ້າ ບໍ່ແມ່ນນະ ເມຍກູຊິເປັນຄົນແນວນີ້. ໂອ້ ຫຼາຍອັນນີ້ເພາະ ໜຶ່ງພຸ້ນນະເພາະ ໜຶ່ງ ສອງ ສາມ 10,000 ໂຕ ໃຫ້ລູກຄິດເບິ່ງ. ປ້າ 10,000 ໂຕ ມື້ໜຶ່ງໄດ້ 200 ປາຍ ເກືອບ 300 ແຜງ. ເອົາ 30 ມາຄູນ 200 ເນາະ. ດຽວຄູນເບິ່ງເດີ 30 ຄູນ 200 ອອກເທົ່າໃດວະ? 30 ຄູນ 300 ອອກເທົ່າໃດ? ກໍຈັກຊິຄູນໃຫ້ເດີເນາະ ກໍ 3 3 9. ໂອ້ ກໍຈັກຊິຄູນໃຫ້ເດີ ກໍໄລ່ເບິ່ງສູດ 3 3 9 ແລ້ວກໍເອົາສູດມາໃສ່ ແລ້ວກໍແລ້ວຕົວະເນາະ. ຂີ້ໄກ່ບໍ່ຄຳ. ຂີ້ໄກ່ ຂີ້ໄກ່ ຂີ້ງົວ ຂີ້ຄວາຍ. ມັນໄປໃຫ້ປາກິນຄືກັນເດ້. ເຮັດກະເສດນີ້ຕ້ອງເຮັດໃຫ້ເຖິງ. ເອີ ແບບນີ້ ເຖິງຈະໄດ້. ເຮັດແບບມັນນີ້ແຫຼະ. ພໍ່ ເຂົາຫັ້ນນະ ເອົາປາມາເສີບນະ ເຂົາບໍ່ໄດ້ເກືອຫົວອາຫານອີກເດ້. ອໍ ເອົາຂີ້ໄກ່ໃຫ້ມັນກິນ ແລ້ວເຂົາກໍ ເຂົາເອົາໄປລົງຕະຫຼາດອີກເດ້. ແຕ່ລະມື້ເຂົາສັ່ງ ແມ່ຄ້າສັ່ງເຂົາກໍເອົາໄປ ແມ່ຄ້າສັ່ງເຂົາກໍເອົາໄປ. ໂອ້ ເສຍດາຍຂີ້ນອນເນາະ ລູກສາວໄປຈິງແລ້ວມັນຕາຍໄວເດ້. ເອື້ອຍບັກຈໍ ບັກຈໍກໍເອົາເມຍລາວລຸມເທື່ອໜຶ່ງປະ ນີ້ວ່າໄປຢູ່ຫົວຄວາຍ. ມື້ໜ້າອີ່ແມ່ສັ່ງອີ່ພໍ່ມາເອົາໄຂ່ມາເອົານີ້ເດີ. ເອີ ຫົວຕິບັດນີ້. ເອົາ ແຕ່ກີ້ອີ່ພໍ່ບໍ່ຮູ້ວ່າຂອງອີ່ພໍ່ຢູ່ໝ່ອງໃດຊີ້ຫວາ. ໂອ້ ລາວເຮັດກຳແພງນີ້ ຫຼັງກຳແພງລາວບໍ່ໄດ້ມາດຕະຖານ. ເດ້ ບັດຊິເອົາດິນເຂົາມາຕິດຕໍ່ນຳພວກນີ້ກໍໄດ້. ບັກນັ້ນບໍ່ທັນດອກ ໂອ້ ມັນຮັບເໝົາເບີ. ຄົນນ້ອງເບິດແຖບ. ໂອ້ ທາງຢາງນີ້ຫາກະໄດ້ ເຮັດໄດ້ 10 ປາຍມື້ທຸກຄົນ. ກະວ່າຢູ່ ເພິ່ນເວົ້າວ່າວຽກຫຼາຍ ພໍ່ບໍ່ທັນໄປສົ່ງ ເພິ່ນວ່າ ອັນມື້ໜ້າລະມາເອົາເອງ ທາງມັນດີແລ້ວພໍ່ສ່ຽວ ເພິ່ນວ່າ. ແນ່ ເພິ່ນແຖມໄຂ່ເຄີຍຈັກໜ່ວຍເນາະ. ຂາຍຕໍ່ ຫົກໜ່ວຍ ກໍໄດ້ 10 ພັນແຫຼະຢ່າງຕ່ຳ. ເອົາໄວ້ທອດໃຫ້ອອໂຕ້ກິນ ອອໂຕ້ກິນ. ມາຊື້ແຕ່ລະເທື່ອຕ້ອງໄດ້ຂອງແຖມນະ ບໍ່ໄດ້ບໍ່ຍອມນະ. ເຄີຍໄດ້ເລີຍເດ້ ເຄີຍໄດ້ເລີຍ ຖຽງກັນໂລດແຫຼະ. ເຈົ້າຊື້ ເຈົ້າກໍຊື້ 20 30 ແລ້ວບັດນີ້. ຊື້ໄປແຮງເພີ່ມຫຼາຍອີກເດ້ ອັນກຳໄລເປີເຊັນຕົວນີ້ນະ. ເທື່ອໜ້ານີ້ອູ້ຊິມາຊື້ເທື່ອລະ 30 ແຕະຊື້ໜ້ອຍທຸກຄົນ ເພາະວ່າຊື້ໄປແລ້ວອູ້ກໍຊິໄປຂາຍສົ່ງຫັ້ນນະ ຊື້ 30 40 ອັນດຽວແຫຼະ. ຊື້ ຄັນສົມມຸດມື້ໃດລາວບໍ່ຢູ່ ລູກນ້ອງລາວຢູ່ຂາຍໃຫ້ ບໍ່ແຖມບໍ່ຍອມ ໂທຫາຫົວໜ້າ. ເພາະວ່າເຄີຍໄດ້ເດ້ເນາະ. ເຄີຍໄດ້ແລ້ວ ຕ້ອງໄດ້ຕະຫຼອດ. ຊື້ 10 ແຕະໄດ້ໄຂ່ຢູ່ຫົກໜ່ວຍ ກໍຄູນຂຶ້ນອີກເນາະ. ຄູນຂຶ້ນອີກແລ້ວ 20 ແຕະກໍ 12 ໜ່ວຍແຫຼະ. ຕາຍລະ ເຂົາເຈົ້າວ່າສັ່ງພໍ່ເຖົ້ານີ້ເດ້ ມາຊື້ໄຂ່ລະ ເຂົາເຈົ້າເຫັນໜ້າລະ. ອັນ ຖ້າຮ້ານແລ້ວກ່ອນທຸກຄົນ ຊິລົງທຶນຊື້ເຄື່ອງເຂົ້າຮ້ານກັບຕຸ້ຍປະມານ 40 50 ລ້ານນີ້ແຫຼະ ຊິລົງທຶນສ່ຳຫັ້ນກ່ອນ ລະບັດນັ້ນລະກະໝູນທຸກຄົນ ເອົາເງິນຫັ້ນໝູນບັດນີ້ນະ. ມັກແຂ້ງປານີ້ພໍ່ຈ້ອຍ. ມັນບໍ່ເປັນພູຊັນກ່ອນນີ້ມັກ. ເພາະບໍ່ຄ່ອຍໄດ້ເຂົ້າມາທາງນີ້ແມ່ນບໍ່? ເຮົາມາຕະຫຼອດກໍ ເຮົາມາຫຼິ້ນນ້ຳຕາດ. ບໍ່ໄດ້ເຂົ້າ. ເຮົາມາຫຼິ້ນຕາດປຸງ ປີໃໝ່ກໍຕ້ອງໄດ້ມາຫຼິ້ນພີ້ແຫຼະ ຄົນມົ້ງມາຫຼິ້ນພີ້ໝົດ. ອັນນີ້ຄ້າຍທະຫານ ອັນນີ້ ນີ້ໄປວຽງ ໄປທາງນີ້ທຸກຄົນ ນ້ອງອູ້ໄປວຽງກັບຕຸ້ຍຍ້ອຍໄປທາງນີ້ແຫຼະ. ອັນນີ້ກໍຊິເຂົ້າທາງລ່ອງຊານນີ້ນະ. ນີ້ ໂອ້ ພໍອັນນີ້ເຂົາຕັ້ງເຮືອນຖິ້ມໄວ້ບັກຫຼາຍ ຍັງບໍ່ແລ້ວ. ຜົມກໍຈະຮູ້ວ່າມັນເປັນຫຍັງ ໂອ້ຍ ຫຼາຍໆ ຫາຄົນມາເຊົ່າເກັບເງິນ ຄ່າເຊົ່າ. ນ້ຳ ນ້ຳຂຸ່ນ. ບ່ອນສົມທີ່ມັນເໝາະສົມ ຂາຍເລີຍຕິ. ຍັງ ເພິ່ນຢູ່ເຮືອນຫຼັງນີ້ແຫຼະ. ແມ່ນນີ້ ຍັງບໍ່ຂາຍຕິ. ແບ່ງຂາຍເຂົາແລ້ວເບິ່ງ. ຈັກໜ້ອຍດຽວຄົນກໍຊິເຍີະຂຶ້ນ ເຍີະຂຶ້ນ ເຮົາລອງສັ່ງ ບ້ານເຮົາກໍຊິໄດ້ຂາຍເຍີະ ເຮັດໃຫຍ່ຂຶ້ນ ໃຫຍ່ຂຶ້ນ. ສ່ວນຫຼາຍອີ່ພໍ່ຈ້ອຍວ່າ ພໍ່ຈ້ອຍນັ່ງເຝົ້າຮ້ານໃຫ້ອູ້ຫັ້ນ ສ່ວນຫຼາຍຄົນບ້ານເຮົາກໍຊື້ຢູ່ ແຕ່ຫຼັກໆແລ້ວແມ່ນຄົນກາຍທາງ ພໍ່ຈ້ອຍວ່າ ແມ່ນບໍ່ພໍ່? ຄົນກາຍທາງແລ້ວ ເຂົາຊື້ໃຫຍ່ເນາະ ຕົກຊື້ນ້ຳຊື້ໃນນັ້ນນີ້ ຕົກເປັນ 20 30 ພັນ ອັນນີ້ຂາຍ ອັນນີ້ກິແລັດມາບ້ານເຮົາ 1000 ກີບ 2000 ກີບ. ເອົ້າ ລູກຄ້າມີແຕ່ເດັກນ້ອຍ. ກະແນວນັ້ນລະບໍ່ ຂາຍເຄື່ອງອັນນີ້ນະ ມັນໄດ້ເງິນທຸກມື້ ແຕ່ມັນໄດ້ບໍ່ຫຼາຍ ກຳໄລມັນບໍ່ຫຼາຍ ກຳໄລອັນລະພັນ 2000 3000. ຄັນເຮົາຊິໄປຂາຍແພງ ອັນເດີກໍພັດບໍ່ມີຄົນຊື້ ຄົນອື່ນເຂົາກໍຂາຍນະ ເຮົາກໍຕ້ອງໄດ້ຂາຍລາຄາສ່ຳກັນ. ຄັນເຮົາຊິໄປຂາຍຖືກກ່ອນ ມັນກໍເຫຼືອບາບກວ່າແຮງເຮົາຊີ້ນະ. ສະນັ້ນລະກະຂາຍທໍ່ກັນລະ ໃຫ້ລູກຄ້າເລືອກເອົາວ່າລູກຄ້າຊິຊື້ຮ້ານເດີ ເທົ່າຫັ້ນລະ ເຮັດອັນນັ້ນເອົາ. ບັດນີ້ກໍຂຶ້ນກັບການບໍລິການແລ້ວບັດນີ້ນະ. ຫຳໂຕນເຝົ້າຮ້ານແມ່ ຊື້ຮອດໝົດນີ້ແມ່ ເຈົ້າກໍທ່ຽວມາຊື້ອີກ. ເວລາບັດທ່ຽວຫາ ກິນບໍ່ໄດ້ເດ້ ມື້ແລງໄວ້ຊື້ມື້ແລງອີກ ກິນເຊົ້ານີ້ກ່ອນ. ຂຸດນ້ຳສ້າງວ່າອັນນີ້ເນາະ. ເອີ ບັກລະດັບເມົາເຮົາ. ບໍ່ແມ່ນ ບໍ່ແມ່ນ ບໍ່ແມ່ນຜູ້ນັ້ນ. ອີກເຫຍຂຸດນ້ຳສ້າງ ກິນງາມເດ້. ໂອ້ ກິນງາມ ເມື່ອຍໆ. ເອົາ ບໍ່ທຳມະດາແຫຼະ ເຮັດຫຍັງກໍໄດ້ເມື່ອຍ ກໍໄດ້ອອກແຮງງານຄືກັນແຫຼະເນາະ. ມັນຍັງບໍ່ໄດ້ລົງທຶນຈັກກີບ. ກິນງາມກວ່າວຽກກໍ່ສ້າງຊັ້ນ ເຮັດກໍໄວ ໄດ້ໄວ. ອັນນີ້ແມ່ນທາງໄປເຮືອນສາວຕິກເດີທຸກຄົນເດີ ທາງໄປເຮືອນສາວຄູ ໄປທາງຊ້າຍນີ້ແຫຼະ ເຂົ້ານີ້ແຫຼະໜ້ອຍໜຶ່ງ. ແຕ່ກີ້ອູ້ກໍບໍ່ຮູ້ດອກ ພໍໄປພໍມາຕະຫຼອດແລ້ວກໍຮູ້. ລັດອອກນີ້ພໍ ນີ້ ລັດອອກນີ້ ຊິພາໄປ ລັດອອກນີ້. ຄັນອໍໂຕ້ມາເຂົ້າໂຮງຮຽນກໍຊິມາເຂົ້າພີ້ແຫຼະນີ້. ມັນມີໂຮງຮຽນເອກະຊົນແຖວນີ້ເດ້ທຸກຄົນ ໂຮງຮຽນສອນໄຊ. ວ່າເມືອງສີພອນ ແຕ່ໂຮງຮຽນສອນໄຊຢູ່ໃສ? ສີພອນໃສ? ຂ້າງໜ້າພຸ້ນ. ໂຊແລ້ວດຽວນີ້ສີພອນກໍໄດ້. ໂຮງຮຽນສອນໄຊເຂົ້າໄປທາງໃນ. ໂອ້ ເຫັນປ້າຍມັນ ພຸ້ນເນາະ ນີ້. ອັນນີ້ພໍ່ມາສົ່ງອໍໂຕ້ມາໂຮງຮຽນກໍໄດ້ມາພີ້ແລ້ວບໍ? ເມືອງສີພອນແຖວໃດ? ຈື່ແລ້ວ. ແຖວນີ້ທາງໜ້ານີ້ ຮ້ານຂາຍເຄື່ອງຫັ້ນນີ້ ນີ້ ເຂົ້າໄປທາງນີ້ແຫຼະ ໂຮງຮຽນນີ້ ນີ້ ຫັ້ນເດ້. ຮ້ານຂາຍເຄື່ອງວ່າເຮືອນສີພອນ. ແມ່ນ ເມຍລາວເປັນຜູ້ຂາຍເຄື່ອງຫັ້ນຕົວະ. ແມ່ນຫຼືບໍ່ແມ່ນ? ບໍ່ແມ່ນຕິ. ບໍ່ແມ່ນ. ເອ ທາງນັ້ນນີ້ຮ້ານຂາຍເຄື່ອງໂຕນີ້ຕິບໍ? ນີ້ກໍບໍ່ແມ່ນອີກ. ສີພອນແມ່ນໃຜເພາະ? ກ່ອນເຮັດວຽກຢູ່ສຶກສາເມືອງ ມັນນານດົນແລ້ວ. ອອກກ່ອນຕັດສິນອີກນະ. ໄປ ນີ້ ອັນນີ້ເຮືອນສາວຄູຕິກ ເຮືອນສາວຄູຕິກ. ອັນນີ້ ໂຕນີ້ຫວາ? ເອີ ນີ້ແຫຼະ ຫາກໍຂຶ້ນເຮືອນເມີຫວ່າງກີ້. ອັນນີ້ແຕ່ວ່າບ້ານຄົນ ບ້ານອັນຄົນລາວລຸ່ມນີ້ໜ້ອຍດຽວ. ອັນນີ້ແມ່ນມົ້ງບໍ່ໄດ້ນີ້ນະທຸກຄົນ ມົ້ງໝົດ. ນີ້ພໍວັດເກົ່າເຫາະ ວັດເກົ່າຢູ່ນີ້. ແຕ່ກີ້ພໍ່ພາເບິ່ງບຸນບັ້ງໄຟຢູ່ນີ້ເຫາະ. ນີ້ເຂົາບໍ່ເຮັດລະ. ພາທຸກຄົນມາເລາະເບິ່ງເມືອງລ້ອງຊານແທ້ໆ ດຽວນີ້ ຊື້ໄຂ່ໄກ່. ເອີ ເຮືອນມີຊື່ ແມ່ມັນຊື້ເຮືອນໃຫ້ ແລ້ວມັນຢູ່ນີ້. ເຂົາເປັນຄົນມົ້ງເນາະ ເວລາອັນໄດ້ຜົວແລ້ວເຂົາຕ້ອງຄືອອກເຮືອນຊີ້ຫັ້ນນະ ແຕ່ວ່າໃນນາມແບບວ່າ ອັນ ມີຊື່ລະ ເປັນຜູ້ຍິງລະແບບວ່າ ແຕ່ວ່າທາງຜົວມາຢູ່ນຳລະ ເຂົາບໍ່ໃຫ້ຢູ່ເຮືອນລະລະ ເຂົາກໍເລີຍຕ້ອງໃຫ້ມີຊື່ຫັ້ນມາອອກເຮືອນຊີ້ຫັ້ນນະ. ມີຂອງປະເພນີນີ້ ຫຼາຍຊອກຫຼາຍແຊກເດ້ນີ້. ອັນນີ້ໄປອອກເຮືອນແມ່ລອງບໍ່ນີ້ ລ້ຽວຂຶ້ນນະ ພຸ້ນນະ ພວກເຂົາເຮັດຜັກຂາຍ. ເອົານີ້ ບັນຍາກາດເມືອງລ້ອງຊານກໍປະມານນີ້ນະທຸກຄົນ ເປັນແບບນີ້ແຫຼະ ເຮືອນຊານລານແປ້ນ ຄົນເຮົາກໍ ປະຊາຊົນຢູ່ນີ້ກໍເປັນປະມານນີ້. ສ່ວນຫຼາຍກໍເປັນຄົນມົ້ງໝົດ ອັນນີ້ນະ ນີ້ມົ້ງໝົດແຫຼະ ຄົນລາວລຸ່ມໜ້ອຍດຽວ. ໂອ້ ເຮືອນຜູ້ໃດມາງາມເລີຍ ຢູ່ທີ່ເບິ່ງດູ ເສຍນ້ຳຖ້ວມນີ້ເນາະ. ໜອງກໍ ໂອ້ ເຮືອນຫຼັງນີ້ໃຫຍ່ເດ້ເພາະ ຜູ້ນຳມາປຸກຢູ່ນີ້. ມັນໄຄ ຫຼັງຄາມັນສ່ຳນີ້ ເຮັດແຕ່ບໍ່ຍອກປານໃດ ບໍ່ເປືອງປານໃດ. ນີ້ ໂອ້ ຄັກເນາະ ແບບນີ້ສະຫວາດສະເຫວີຍດີເນາະ. ມັນກໍຢູ່ໃນເມືອງ ແຕ່ວ່າມັນກໍຄືບໍ່ໄດ້ໃນເມືອງນີ້ທຸກຄົນ ຄືເປັນໃນເມືອງ ແຕ່ບໍ່ຄືໃນເມືອງ ມັນກໍຍັງມີແບບມີປ່າ ມີອັນເດີ ພູມັນອ້ອມຮອບນີ້ທຸກຄົນ. ເຂົາເຈົ້າປູທາງຢາງເບິດເລີຍເດ້ພໍ່. ແມ່ນແລ້ວ ໂຄງການຕົວເມືອງເນາະ ມັນຕ້ອງໄດ້ປູເບິດແລ້ວເນາະ. ໂອ້ ອີພໍ່ເບິ່ງເຮືອນຫຼັງນີ້ພໍ່ ພໍ່ເບິ່ງເຮືອນຫຼັງນີ້ ເຮືອນພໍ່ເຖົ້າສົມເພັດ ປະທານສານເກົ່ານີ້ນະ. ອ້າວ ແມ່ນຫວາ? ເອີ ແຕ່ກີ້ພໍ່ເວົ້າຄວາມໃຫ້ພໍ່ເຖົ້າເລື່ອງຄວາຍຕົກເມືອງ ກໍລາວນີ້ແຫຼະເປັນປະທານສານ. ໂອ້ ແລ້ວເມື່ອລາວຕາຍແລ້ວຫວາ? ຕາຍດົນແລ້ວ. ເອີ ແລ້ວລາວອັນ ພໍ່ໝູ່ເຮົາກໍ ພໍ່ເຖົ້າສົມເພັດ ລ້ຽວຊ້າຍ. ເມຍລາວ ອັນນີ້ ມື້ນີ້ມັນເມຍນ້ອຍລາວ ແຕ່ກ່ອນເມຍເກົ່າກໍຕາຍແລ້ວ. ກໍຢ່າວ່າເມຍນ້ອຍຊະ ໃຊ້ຄຳວ່າເມຍໃໝ່ຊະ. ເມຍໃໝ່. ຄຳວ່າເມຍນ້ອຍກໍຄືແບບວ່າເປັນເມຍນ້ອຍເຂົານະເດີ ໃຊ້ຄຳວ່າເມຍໃໝ່ຈັ່ງຖືກ. ທຸກຄົນ ໃນໂຮງຮຽນນ້ອງອູ້ຮຽນນີ້ທຸກຄົນ ອັນນີ້ກໍໂຮງໝໍນີ້ ໄດ້ໄຂ່ ອີພໍ່ຂໍໄຂ່ຟຣີເພິ່ນ. ພໍ່ວ່າເຂົາ ເອີ ໄຂ່ຂີ້ລາຍເພິ່ນ. ຂີ້ລາຍກໍເອົານະ ນະຕູເນາະ ຂີ້ລາຍກໍເອົານະ ຕົ້ມກິນເອົາເນາະ. ຕອນແມ່ໂທລະສັບອັນດຽວແລ້ວລະ ເອີ ຄື ຮັລໂຫຼ ຮັລໂຫຼ. ຕູ້ຕູນນະ ລົມເອົາໂຕເດີ ຮະ. ບໍ່ແມ່ນລະໄດ້ໂຫລົມ. ຕູ້ຕູນໄປຫາໜໍ່ແລ້ວແກງໜໍ່ ຍາຍສູງ ແກງໜໍ່. ຕູ້ຕູນໄປຫາໜໍ່ເພິ່ນແກງໜໍ່ ລົມກໍຫັ້ນນະ ຍັງລົມໂທລະສັບເດ້ຫັ້ນນະ ລົມໂທລະສັບວ່າຫັ້ນນະ. ຮັລໂຫຼ ອໍໂຕ້ເດີ ລົມອໍໂຕ້ເດີ. ເປັນເດີລູກ ໄຂ້ດີແລ້ວວະ ອໍໂຕ້ເປັນໄຂ້ທຸກຄົນ. ນັ້ນລະ ແມ່ເອົາຢາໃຫ້ກິນອີກ ໄປ ໄປກິນຢາ ຮອດໂມງກິນລະ. ເອີ ໄວ້ຫັ້ນແຫຼະ ຂ້ອຍຊິມ້ຽນ. ໄປ ອໍໂຕ້ໄປນຳອີແມ່ ຫົກໜ່ວຍ. ສະວ່າເທື່ອໜ້າຄັນເຈົ້າໄປເອົາ ເຈົ້າຊິເພີ່ມອີກ ຊື້ຊາວແຕກກະເທີ 12 ໜ່ວຍ. ເອີ ອີພໍ່ນະເວົ້າເອງ ບໍ່ແມ່ນລາວໃດ. ຊື້ 30 ກໍເພີ່ມອີກ ໄດ້ຄືເອົາຊອກນະ ເຜົາເຮີແລ້ວກໍຫຍັງອັນນັ້ນ 10,000 ໂຕໄກ່ຫັ້ນ ປ້າ ມື້ໜຶ່ງອັນໄດ້ 9,000 10,000 ໜ່ວຍ. ໄປ ອໍໂຕ້ ເມືອ ນີ້ເດີທຸກຄົນເດີ ໄປຊາ ໄປຊື້ໄຂ່ ກິນກໍເອົາໄວ້ຕົ້ມ ກໍໂປ້ໄປ ໄປພຸ້ນ ເອົາໄວ້ເລີຍເນາະ ເອົາໃຫ້ກິນຊະເລີຍເນາະ.